ສະບາຍດີ ສະບາຍດີທຸກໆຄົນ ທຸກໆທ່ານທີ່ເຂົ້າມາເບິ່ງຄລິບນີ້. ດັ່ງທີ່ເຮົາໄດ້ຍິນຂ່າວກັນສອງສາມມື້ນີ້ເນາະ ຄືແຂວງຫຼວງນ້ຳທາ ມີໝູ່ບ້ານຫຼາຍໆບ້ານໄດ້ຖືກຜົນກະທົບຈາກໄພນ້ຳຖ້ວມໃນຄັ້ງນີ້ ຖືວ່າໜັກໜ່ວງຫຼາຍພໍສົມຄວນ ເພາະວ່າຢູ່ໃນແຂວງຫຼວງນ້ຳທາມີ 30 ປາຍກວ່າບ້ານໄດ້ຖືກໄພນ້ຳຖ້ວມ ໄດ້ຖ້ວມໝູ່ບ້ານ ຖ້ວມວັດວາອາຮາມຂອງອ້າຍຈົວອ້າຍເນນເນາະ ແລ້ວກະຖ້ວມທີ່ໄຮ່ທີ່ນາ ເຮືອນຊານຂອງພໍ່ແມ່ປະຊາຊົນຢ່າງໜັກໜ່ວງ. ເຊິ່ງຄລິບນີ້ກະໄດ້ເອົາມາຈາກເຟສບຸກຂອງພະອາຈານຂັນຕິ ເພື່ອມາພາກສຽງ ຂໍມອບສົ່ງເປັນກຳລັງໃຈໃຫ້ພີ່ນ້ອງຊາວຫຼວງນ້ຳທາ ກໍຄືປວງຊົນລາວ ຮ່ວມແຮງຮ່ວມໃຈກັນ ຊຸກຍູ້ສົ່ງເສີມຊ່ວຍເຫຼືອເຊິ່ງກັນແລະກັນ ຂໍໃຫ້ຜ່ານພົ້ນວິກິດນີ້ໄປດ້ວຍກັນ ດ້ວຍຄວາມສະຫວັດດີພາບ. ສາທຸ.